ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ທີ່ໜ້າຮັກໜ້າແພງກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທຝັ່ງລາວ ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາບ້ານເຮົາອີກແລ້ວ ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທຸກຄັ້ງທີ່ພໍ່ນ້ອງໂຄນາມາຖ່າຍຄລິບ. ກ່ອນອື່ນພໍ່ໂຄນາກໍຂໍກາບພໍ່ແມ່ພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ພໍ່ນ້ອງໂຄນານຳແດ່ເດີທຸກຄົນເອີຍເນາະ. ມື້ນີ້ພໍ່ແມ່ພີ່ນ້ອງເອີຍ ເຮືອນຂອງນ້ອງຊາຍຂອງພໍ່ນ້ອງໂຄນາ ພໍ່ແມ່ພີ່ນ້ອງເອີຍ ປວກຂຶ້ນເບິດທັງຫຼັງເລີຍ ພໍ່ແມ່ພີ່ນ້ອງເອີຍເນາະ. ເຈົ້າຂອງໄປນອນນາ ພໍ່ແມ່ພີ່ນ້ອງເອີຍ ເພາະວ່າປວກຂຶ້ນເຮືອນນີ້ກໍກິນຄັກກິນແນ່ ພໍ່ແມ່ພີ່ນ້ອງ ແປ້ນພື້ນ ປູພື້ນຈົນບໍ່ເຫຼືອບໍ່ຍັງ ພໍ່ແມ່ພີ່ນ້ອງເອີຍເນາະ. ໂດຍພໍມາກະເຫັນປວກຂຶ້ນເຮືອນ ພໍ່ແມ່ພີ່ນ້ອງ ເລີຍຫາຍາດຕິພີ່ນ້ອງມາມ້າງ ພໍ່ແມ່ພີ່ນ້ອງເອີຍ ເພາະວ່າໄມ້ໃນສ່ວນຫຼັງຄານີ້ກະເຫຼືອເຄິ່ງໆ ພໍ່ແມ່ພີ່ນ້ອງເອີຍເນາະ. ຢາກຈະບອກຝາກພີ່ຝາກນ້ອງເນາະ ພໍ່ແມ່ພີ່ນ້ອງເນາະ ນອນໄຮ່ນອນນາກໍໃຫ້ເບິ່ງເຮືອນເບິ່ງຊານແດ່ ພໍ່ແມ່ພີ່ນ້ອງເອີຍ ປວກຂຶ້ນນີ້ກໍຮ້າຍກວ່າແນວອື່ນອີກ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າປ່ອຍຕາມປ່ອຍ ພໍ່ແມ່ພີ່ນ້ອງເອີຍ ເພາະວ່ານອນນາຄິດວ່າບໍ່ມີປວກ ພໍ່ແມ່ພີ່ນ້ອງເອີຍ ເພາະວ່າມາເບິ່ງອີກທີ ພໍ່ແມ່ພີ່ນ້ອງ ຄືຄາງນີ້ກໍຈົນຊິບໍ່ເຫຼືອບໍ່ຍັງແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍຫັກເປັນກະທ່ອນກະແທ່ນ ພໍ່ແມ່ພີ່ນ້ອງເອີຍ ພຸ້ນນະ ອຸ້ຍ ກໍເລີຍຖ່າຍເປັນບັນຍາກາດໃຫ້ພໍ່ແມ່ພີ່ນ້ອງ ຫຼືວ່າເຕືອນພໍ່ແມ່ພີ່ນ້ອງປະຊາຊົນບ້ານເຮົາເນາະ. ພຸ້ນນະ ພໍ່ແມ່ພີ່ນ້ອງ ປວກເນາະ ມີແຕ່ປວກກິນ ພໍ່ແມ່ພີ່ນ້ອງເອີຍ ໄມ້ກະທ່ອນກະແທ່ນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເຮົາ ຫຼືວ່າຍາດຕິພີ່ນ້ອງ ຫຼືວ່າຫຼາຍໆທ່ານແຫຼະ ພໍ່ແມ່ພີ່ນ້ອງ ບໍ່ວ່າແຕ່ພີ່ນ້ອງເຮົາເນາະ ຊາວບ້ານຊາວຊ່ອງເຮົານີ້ແຫຼະ. ຕອນນີ້ກໍປວກຂຶ້ນເຮືອນ ພີ່ນ້ອງເອີຍ ກໍຮ້າຍກວ່າໂຈນຂຶ້ນອີກ ພີ່ນ້ອງເອີຍເນາະ. ໂຈນກໍຍັງເອົາຊັບສິ່ງຂອງໄປ ແຕ່ເລັກໆນ້ອຍໆ ເຮົາກໍຍັງຊິຫາໄດ້ ພີ່ນ້ອງ. ປວກ ອັນນີ້ປວກຂຶ້ນ ໂອ້ຍ ລຳບາກ ພີ່ນ້ອງເອີຍ ບໍ່ວ່າແຕ່ຫຍັງເນາະ ບໍ່ວ່າຈະເປັນຊັບສິນ ເງິນທອງອັນຫຍັງຕ່າງໆ ພີ່ນ້ອງ ຫຼືວ່າເປັນເຄື່ອງເຮືອນເຄື່ອງຊານ ຫຼືວ່າເປັນໄມ້ເປັນຕອກ ພີ່ນ້ອງ ປວກຂຶ້ນໄປແລ້ວລຽບຮ້ອຍເລີຍ ພີ່ນ້ອງເອີຍເນາະ. ຢາກຈະເຕືອນພໍ່ແມ່ພີ່ນ້ອງ ຫຼືວ່າຢາກຈະເຕືອນໄພເນາະ ພີ່ນ້ອງ ໄພປວກຂຶ້ນເຮືອນ ພີ່ນ້ອງ ວ່າຊັ້ນຊະ. ມື້ນີ້ກໍພໍ່ນ້ອງໂຄນາກໍມາຊ່ອຍມ້າງໃຫ້ພີ່ນ້ອງ ຕົ້ນເສົານີ້ກໍຂາດເປັນກະທ່ອນກະແທ່ນໃຫ້ພີ່ນ້ອງເນາະ. ແປ້ນປູນີ້ກໍມີຢູ່ 60-70 ແຜ່ນໃຫ້ພີ່ນ້ອງ ພໍຊິປູເຮືອນໄດ້ເນາະ. ກະປວກກິນຫ້ຽນກະຕອກກະຕອຍໃຫ້ພີ່ນ້ອງເນາະ ເພາະວ່າທາງນ້ອງເພິ່ນກະນອນນາ ກໍບໍ່ໄດ້ເຫິງພີ່ນ້ອງ ປານໃດວ່າມາຢູ່ເນາະ ວ່າເຫັນປວກກໍບໍ່ໄດ້ຄ່ອຍໄລ່ ຄິດວ່າມັນອັນເລັກນ້ອຍພີ່ນ້ອງ ແຕ່ແທ້ຈິງມັນກໍຫຼາຍເນາະພີ່ນ້ອງ. ໂອ້ຍ ມື້ນີ້ກໍມ້າງລົງມາແລ້ວ ເຮືອນທາງຫຼັງພີ່ນ້ອງ ພຸ້ນນະ ປວກກິນເປັນເສັ້ນໆຢູ່. ໂອ້ ພີ່ນ້ອງເອີຍ ໄດ້ຖ່າຍທຳບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງແບບສົດໆເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຝາກເຕືອນແດ່ເດີ ພໍ່ແມ່ພີ່ນ້ອງເນາະ ທ່ານໃດນອນນາເນາະ ກໍຂໍໃຫ້ມາຈອບບ້ານຈອບຊ່ອງແດ່ ຖ້າເຫັນປວກກໍຂໍໃຫ້ເອົາຢາໄປຂ້າ ຫຼືວ່າເອົາຢາໄປສີດໃຫ້ມັນຕາຍໄປ ພໍ່ແມ່ພີ່ນ້ອງເອີຍເນາະ ບໍ່ຢາກໃຫ້ມີໃນບ້ານໃນຊ່ອງເນາະ ຖ້າມັນທຳລາຍເນາະ ເຮົາກໍຊິອັນຕະລາຍກັບບ້ານກັບຊ່ອງເຮົາ ພີ່ນ້ອງເນາະ. ນັບແຕ່ວ່າໝອນ ວ່າເສື່ອວ່າສາດ ໃຫ້ພີ່ນ້ອງ ມັນກັດລຽບ ໃຫ້ພີ່ນ້ອງ ຫຼືວ່າເສື່ອແພທີ່ເຮົາໄວ້ໃນຕູ້ເນາະ ໃຫ້ພີ່ນ້ອງ ມັນກໍທຳລາຍເບິດ ໃຫ້ພີ່ນ້ອງເອີຍເນາະ. ພີ່ນ້ອງມາໄດ້ຖ່າຍທຳບັນຍາກາດໃຫ້ຮັບຊົມກັນ ຫຼືວ່າເຕືອນສະຕິປະຊາຊົນ ຫຼືວ່າຍາດທຸກຄົນເລີຍ ໃຫ້ພີ່ນ້ອງເອີຍເນາະ. ພຸ້ນນະ ພຸ້ນນະ ແປ້ນປູ ໃຫ້ພີ່ນ້ອງເອີຍ ສຳລັບແປ້ນປູເຮືອນໄດ້ນີ້ ກໍເຫຼືອເປັນຊີກໆຢູ່ ໃຫ້ພີ່ນ້ອງເອີຍ. ກໍໜ້າເອັນດູສົງສານເພິ່ນ ໃຫ້ພີ່ນ້ອງເອີຍ ວ່າຍ້ອນຫຍັງ ຍ້ອນເຮົາບໍ່ມາດູແລ ພໍ່ແມ່ພີ່ນ້ອງ ຫຼືວ່າບໍ່ມາເບິ່ງເນາະ. ຕາມຈິງເຈົ້າຂອງລາວກໍຢູ່ບ້ານຢູ່ ພໍ່ແມ່ພີ່ນ້ອງ ບໍ່ໄດ້ໄປຫາເງິນຫາທອງໃສດອກເນາະ. ມີແຕ່ຢູ່ແຕ່ບ້ານນີ້ແຫຼະ ແຕ່ວ່າທຳໃຫ້ປວກຂຶ້ນກະດອກກະເດຍ. ຄັ້ງແລກລາວກໍຄິດວ່າລະນິດລະໜ້ອຍ ໃຫ້ພີ່ນ້ອງເນາະ ຄິດວ່າຊິປ່ອຍເອົາໄວ້ປີໜ້າ ໃຫ້ພີ່ນ້ອງ ແລ້ວກໍຖ້າປີໜ້ານີ້ບໍ່ມີໃຜກ້າຂຶ້ນເລີຍ ໃຫ້ພີ່ນ້ອງ ເພາະວ່າມັນຫັກເປັນກະທ່ອນກະແທ່ນເນາະ. ຖ່າຍທຳໃຫ້ພໍ່ແມ່ພີ່ນ້ອງທາງ FC ຂອງເຮົາເບິ່ງເລີຍ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກໍຄືການທຳລາຍເລີຍ ພໍ່ແມ່ພີ່ນ້ອງ ກ ທຳລາຍສິ່ງຂອງບ້ານເຮືອນຊານບ້ານຊ່ອງຂອງບ້ານເຮົາ ພີ່ນ້ອງເນາະ. ໂອເຄ ພີ່ນ້ອງ ກໍໜ້າເຫັນດູສົງສານເພິ່ນ ພີ່ນ້ອງເອີຍ. ບໍ່ມີຮອດເງິນຊິພັກຊິຜ່ອນເລີຍ ພີ່ນ້ອງເອີຍ. ກໍເລີຍຕັດສິນໃຈມ້າງຫຼັງຄາອອກ ພີ່ນ້ອງ ເອີ້ນວ່າມ້າງຊັ້ນບົນອອກເນາະ. ເຮືອນສອງຊັ້ນນີ້ ຖ້າເຮົາບໍ່ດູແລເນາະ ຖ້າເຮົາມາເບິ່ງແຍງນີ້ ກໍປວກມາທຳລາຍ ກໍຊິອັນຕະລາຍ ພໍ່ແມ່ພີ່ນ້ອງເອີຍ ກວ່າຢ່າງອື່ນເນາະ ເພາະວ່າມັນຂຶ້ນມາເລື້ອຍໆ ພໍ່ແມ່ພີ່ນ້ອງ ລັ່ນມາເລື້ອຍໆເນາະ. ຈັ່ງໃດກໍຂໍຝາກເດີ ຝາກພໍ່ແມ່ພີ່ນ້ອງປະຊາຊົນເຮົາເນາະ ກໍຂໍໃຫ້ເບິ່ງໃຫ້ແຍງເຮືອນເຈົ້າຂອງເນາະ ເພາະວ່າຖ້າມັນຂຶ້ນ ປວກຂຶ້ນແລ້ວ ພໍ່ແມ່ພີ່ນ້ອງເອີຍ ມັນກໍຊິລຳບາກ ຄົນໃດທີ່ບໍ່ມີເງິນມີຄຳ ຫຼືວ່າເຮັດເຮືອນເຮັດຊານຍາກ ພໍ່ແມ່ພີ່ນ້ອງ ພາກອອກນີ້ເນາະ ໃຫ້ລະມັດລະວັງເລື່ອງປວກ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຖ້າເຫັນແລ້ວກໍຂໍໃຫ້ຊື້ຢາຂ້າປວກ ຫຼືວ່າຢາຂ້າສີດປວກ ໃຫ້ພີ່ນ້ອງ ໃຫ້ທຳລາຍໄປເລີຍ ໃຫ້ພີ່ນ້ອງ ບໍ່ໃຫ້ຢູ່ໃນໝູ່ບ້ານໝູ່ເຮືອນເຮົາເນາະ. ໂອເຄເນາະ ກະທາງ FC ຂອງເຮົາກໍຄືຊິເຂົ້າໃຈຢູ່ດອກ ພໍ່ແມ່ພີ່ນ້ອງເອີຍ. ໄປ ພໍ່ແມ່ພີ່ນ້ອງ ໄປຕິດຕາມອີກ ໄປຮັບຊົມກັນອີກເນາະ ວ່າປວກມັນຍ່ຳຍີຂະໜາດໃດ ພໍ່ແມ່ພີ່ນ້ອງເອີຍ. ນີ້ນະ ພໍ່ແມ່ພີ່ນ້ອງ ຫຼືວ່າຊິເປັນຄືເປັນຄາງ ຫຼືວ່າຊິເປັນຂໍ້ສອງນີ້ກໍບໍ່ເຫຼືອເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຢາກຝາກໃຫ້ປະຊາຊົນຂອງເຮົາເນາະ ຖ້າເຫັນປວກເຫັນມົດອະໄລຕ່າງໆ ແມງອະໄລຕ່າງໆ ພໍ່ແມ່ພີ່ນ້ອງ ກໍລີບຈັດການເດີ ພໍ່ແມ່ພີ່ນ້ອງເນາະ. ທາງພໍ່ນ້ອງໂຄນາເນາະ ຫຼືວ່າຈັ່ງໃດກໍໄດ້ຖ່າຍທຳບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນເນາະ. ໂດຍມັນກໍ ຖ້າເຮົາປ່ອຍໄປ ພໍ່ແມ່ພີ່ນ້ອງ ມັນກໍຊິທຳລາຍໄປເລື້ອຍໆເນາະ ຫຼືວ່າຊິເປັນເງິນເປັນສິ່ງສົມບັດຕ່າງໆ ພໍ່ແມ່ພີ່ນ້ອງ ມັນກໍລຽບເບິດເລີຍ ພໍ່ແມ່ພີ່ນ້ອງ ປວກເນາະ ເທົ່າກັບໄຟໄໝ້ປ່າພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ນີ້ນະ ທາງຍາດຕິພີ່ນ້ອງເພິ່ນກໍມາຊ່ອຍມ້າງກັນ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ພໍ່ນ້ອງໂຄນາກໍໄດ້ຖ່າຍທຳບັນຍາກາດໃຫ້ແມ່ພີ່ນ້ອງແບບສົດໆເນາະ ໄດ້ຮັບຊົມກັນເລີຍເນາະ. ໄປ ພໍ່ແມ່ພີ່ນ້ອງໄປຕິດຕາມຮັບຊົມກັນອີກເນາະ ວ່າພຸ້ນນະ ພໍ່ແມ່ພີ່ນ້ອງ ປ້າ ເສຍຫາຍໄປຫຼາຍຢ່າງເລີຍ ພໍ່ແມ່ພີ່ນ້ອງເອີຍ. ອຸ້ຍ ປວກຂຶ້ນ ພໍ່ແມ່ພີ່ນ້ອງເອີຍ. ເຄີຍຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບເບິ່ງກັນເດີ. ອຸ້ຍ ພໍ່ແມ່ພີ່ນ້ອງເອີຍ ປວກ ປວກກະປວກດີເນາະ. ເຮືອນຫຼັງບັກໃຫຍ່ກໍຈົນວ່າຊິບໍ່ເຫຼືອຫຍັງ ພໍ່ແມ່ພີ່ນ້ອງເອີຍ. ປວກຂຶ້ນເນາະ ພວກເພິ່ນກໍນອນນາ ພໍ່ແມ່ພີ່ນ້ອງ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ນອນນາກໍຢາກໃຫ້ເຂົ້າມາເບິ່ງນີ້ເດີ ເຮືອນຊານເນາະ. ເວລາປວກຂຶ້ນນີ້ກໍຟ້າວຈັດການເດີ ພໍ່ແມ່ພີ່ນ້ອງເອີຍ ເພາະວ່າຖ້າມັນຂຶ້ນມາແລ້ວເນາະ ມັນກໍຊິບໍ່ເຫຼືອຫຍັງເລີຍ ພໍ່ແມ່ພີ່ນ້ອງເອີຍ. ຫຼືວ່າເຮົາຊິໄປມ້າງໄປເຮັດໃໝ່ ມັນກໍຫຍຸ້ງຍາກ ພໍ່ແມ່ພີ່ນ້ອງເນາະ. ຄືແບບນີ້ແຫຼະ ພໍ່ແມ່ພີ່ນ້ອງ ເຮັດເຮືອນລາວກໍເຮັດບໍ່ກີ່ປີເອງ ພີ່ນ້ອງ ປວກຂຶ້ນກໍເລີຍຈຳເປັນຕ້ອງໄດ້ມ້າງ. ພໍ່ແມ່ພີ່ນ້ອງ ແຜ່ນແຕ່ລະແຜ່ນເນາະ ປວກກິນຈົນບໍ່ຍັງ ຈົນຫ້ຽນຈົນເບິດ ພໍ່ແມ່ພີ່ນ້ອງເອີຍ. ປວກມັນກໍບໍ່ໄດ້ຈົ່ງຈຽມຫຍັງເຮົາເລີຍ ພໍ່ແມ່ພີ່ນ້ອງເອີຍເນາະ. ເຮົາເປັນຊັ້ນເຮົາກໍຕ້ອງຈັດການ ພີ່ນ້ອງ ຈັດການປວກເລີຍເນາະ. ຫຼືວ່າຊິເປັນຂໍ້ສອງ ຫຼືວ່າຊິເປັນຂາວອະໄລຕ່າງໆ ພີ່ນ້ອງເອີຍ ຕົ້ນເສົາເນາະ ກໍຊິບໍ່ຄ່ອຍເຫຼືອເລີຍ ພີ່ນ້ອງ ປວກຮ່ຳ ຫຼືວ່າກິນກ້ຽງເລີຍ ພີ່ນ້ອງເອີຍ. ມາທຳລາຍຈິດໃຈປະຊາຊົນ ຫຼືວ່າຄົນບ້ານເຮົາ ພີ່ນ້ອງເອີຍ ປວກເນາະ. ໂດຍ ຖ້າມ້າງປີນີ້ກໍຍັງພໍຂຶ້ນໄດ້ ພີ່ນ້ອງ ຖ້າປີໜ້າຂຶ້ນບໍ່ໄດ້ເລີຍເນາະ ເພາະວ່າມັນຫັກເປັນກະທ່ອນກະແທ່ນ ພີ່ນ້ອງ ຫຼືວ່າມັນຊິມີບ່ອນດີແດ່ ຫຼືວ່າບ່ອນປວກກິນແດ່ ເຮົາກໍບໍ່ກ້າຂຶ້ນ ພີ່ນ້ອງເອີຍເນາະ. ໂດຍເໝືອນກັບ ຄືກັນກັບຕົ້ນເສົາເນາະ ບາງບ່ອນມັນກະກິນ ບາງບ່ອນມັນກະບໍ່ກິນ ປະມານນີ້. ມາທາງຮ້ານນີ້ ພໍ່ແມ່ພີ່ນ້ອງເອີຍ ພຸ້ນນະ ປາດ ພໍ່ແມ່ພີ່ນ້ອງ ເຮືອນທາງຫຼັງເຫຼືອໄມ້ຊ່ຳນີ້ ພໍ່ແມ່ພີ່ນ້ອງເອີຍ ຫຼັງບັກໃຫຍ່ເຮືອນເພິ່ນກະ ແຕ່ເຮັດໄດ້ ປວກມັນກິນເບິດ ພໍ່ແມ່ພີ່ນ້ອງ ເຫຼືອແຕ່ສັງກະສີປິວພອງແພງພອງແພງ ພໍ່ແມ່ພີ່ນ້ອງ ເຫຼືອຈາກນັ້ນໄມ້ຫັກເປັນກະທ່ອນກະແທ່ນເບິດ ພໍ່ແມ່ພີ່ນ້ອງເນາະ. ໂດຍຈັ່ງໃດກໍພໍ່ນ້ອງຄູນາກໍຊິໄດ້ຝາກໃຫ້ພໍ່ແມ່ປະຊາຊົນເນາະ ຄົນທີ່ນອນນານອນໄຮ່ ພໍ່ແມ່ພີ່ນ້ອງເອີຍ ໃຫ້ເຂົ້າມາຢ້ຽມບ້ານຢ້ຽມຊ່ອງແດ່ເດີ ເພາະວ່າປວກກິນເຮືອນເບິດເປັນຫຼັງ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຫັ້ນນະ ພີ່ນ້ອງ ເຮືອນຫຼັງໜຶ່ງເຫຼືອໄມ້ເປັນກະທ່ອນກະແທ່ນ ພໍ່ແມ່ພີ່ນ້ອງ ໄມ້ 9 ແມັດກາຍເປັນໄມ້ເປັນສອກ ສອງສາມສອກ ພໍ່ແມ່ພີ່ນ້ອງເອີຍ. ອຸ້ຍ ເນີ້ຍ ຕົ້ນເສົານີ້ກໍກິນເບິດ ພໍ່ແມ່ພີ່ນ້ອງ ຫຼືວ່າຊິເປັນຂໍ້ສອງ ຫຼືວ່າຊິເປັນຂ້າງ ຂ້າງກໍຂາດ ພໍ່ແມ່ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງ ອັນນີ້ກໍຄືປວກທຳລາຍເຮືອນຊານບ້ານຊ່ອງຂອງປະຊາຊົນເນາະ. ຈັ່ງໃດກໍຢາກໃຫ້ FC ຂອງເຮົາແນະນຳ ຫຼືວ່າຢາກແນະນຳປະຊາຊົນຂອງເຮົາ ພໍ່ແມ່ພີ່ນ້ອງ ຢາກໃຫ້ມາຢ້ຽມຢາມເຮືອນແດ່ ເວລານອນໄຮ່ນອນນາກໍບໍ່ຢາກໃຫ້ນອນເປັນ ບໍ່ມາເລີຍບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ມາກໍຕ້ອງດູແດ່ ເວລາປວກທຳລາຍແລ້ວກໍເສຍຫາຍ ພໍ່ແມ່ພີ່ນ້ອງ ຫຼືວ່າຊິເປັນເສື້ອເປັນສາດເປັນໝອນ ຖ້າມີເງິນມັນກໍຊິກັດຮອດເງິນພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຫຼືວ່າ ຈັ່ງໃດກໍໃຫ້ຕິດຕາມຊົມແດ່ເດີ ພໍ່ແມ່ພີ່ນ້ອງເນາະ ຫຼືວ່າໃຫ້ເຕືອນສະຕິເຈົ້າຂອງແດ່ ສະກິດໃຈປະຊາຊົນເນາະ ເພາະວ່າປວກຂຶ້ນເຮືອນ ພໍ່ແມ່ພີ່ນ້ອງເອີຍ ກົວໂຈນຂຶ້ນບ້ານອີກ ພໍ່ແມ່ພີ່ນ້ອງ ໂຈນຂຶ້ນບ້ານຍັງບໍ່ສ່ຳປວກຂຶ້ນເຮືອນເນາະ. ໂອ້ຍ ປວກຕົວນ້ອຍ ພໍ່ແມ່ພີ່ນ້ອງເອີຍ ແຕ່ວ່າທຳລາຍເກັ່ງກວ່າໂຈນ ພໍ່ແມ່ພີ່ນ້ອງ. ໂຈນກໍເອົາໄປແຕ່ສິ່ງຂອງທີ່ແບບຊັບສິນຊື່ໆເນາະ ແຕ່ອັນນີ້ເອົາໄປເບິດ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນໄມ້ເປັນຕອກເປັນຄືເປັນຄານ ຫຼືເປັນຂໍ້ສອງ ພໍ່ແມ່ພີ່ນ້ອງ ບໍ່ເຫຼືອຫຍັງຈັກຢ່າງ ພໍ່ແມ່ພີ່ນ້ອງເນາະ. ໂດຍຕອນນີ້ຈັກລົດໄຖ ພໍ່ແມ່ພີ່ນ້ອງ ແລ້ວກໍປວກ ແປ້ນໃນເຮືອນນີ້ບໍ່ແມ່ນນ້ອຍ ພໍ່ແມ່ພີ່ນ້ອງ 70 80 ແຜ່ນ ມັນກໍກິນແບບຈົນກ້ຽງ ພໍ່ແມ່ພີ່ນ້ອງ ເຫຼືອໄດ້ເປັນແຊກໆ ລ່າມເລັກລ່າມນ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ຄັ້ງແລກມັນກໍກິນແບບລັ່ນມາຂ້າງໃນກ່ອນ ພໍ່ແມ່ພີ່ນ້ອງ ລັ່ນຂ້າງໃນ ໃນໄມ້ເນາະ ແລ້ວກໍລັ່ນອອກມາຂ້າງນອກ ພໍ່ແມ່ພີ່ນ້ອງ. ພໍຮູ້ສຶກອອກມາ ປວກຂຶ້ນໄປແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຝາກໃຫ້ຕິດຕາມຊົມແດ່ເດີ ພໍ່ແມ່ພີ່ນ້ອງເອີຍ ປວກຂຶ້ນເຮືອນເນາະ ກົວໂຈນຂຶ້ນບ້ານ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ຈັ່ງໃດກໍຂໍຂອບຄຸນຂອບຄຸນ ຫຼືວ່າຂໍຂອບມຸກຂອບໃຈທາງ FC ທີ່ຄອຍຕິດຕາມຊົມເນາະ. ກໍສຳລັບຄລິບນີ້ ພໍ່ຄົນໜ້າກໍຊິຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ຄ່ອຍເຈີກັນໃນຄລິບໜ້າເນາະ ເວົ້າຜິດພາດປະການໃດກໍຂໍໂທດຂໍອະໄພ. ກ່າວຄຳວ່າສະບາຍດີ ສະບາຍດີ.